ລຸກໃໝ່ນັ່ງໃໝ່ ອັນໃດບໍ່ຄັກບໍ່ແນ່ ປີໃໝ່ແລ້ວຂໍໃຫ້ປ່ຽນໃໝ່ ບໍ່ວ່າຈະເປັນນິໄສໃຈຄໍ ການທຳມາຫາກິນຕ່າງໆ. ຂະໜາດວ່ານາຍົກເພິ່ນກໍຍັງປ່ຽນເນາະ 2023 ຊິມານີ້ ຖືວ່າເຮົາກໍມາຕ້ອນຮັບນາຍົກໃໝ່ ນັບຖອຍຫຼັງສູ່ປີ 2023 ອັນໃດບໍ່ຄັກບໍ່ແນ່ ສຸຂະພາບຮ່າງກາຍ ອັນໃດກໍໃຫ້ ອັນດີບໍ່ດີບໍ່ງາມ ໃຫ້ໄປນຳປີເກົ່າ. ສຳລັບມື້ນີ້ຖືວ່າລາຍການລາວຊ່ວຍລາວ ຖືວ່າມາພົບກັບມິດຮັກແຟນລາຍການໃນແບບພິເສດ ນັບຖອຍຫຼັງສູ່ປີໃໝ່. ເອົາ ສະບາຍດີ ສະບາຍດີ ມິດຮັກແຟນລາຍການທຸກໆທ່ານ. ລາຍການລາວຊ່ວຍລາວນະ ຖືວ່າທຳມະດາກໍເປັນເຄລີມີເລື່ອງເລົ່າ ແຕ່ວ່າມື້ນີ້ຈັດພິເສດ ເປັນລາວຊ່ວຍລາວ ປະຈຳວັນເສົາທີ 31 ທັນວາ 2022. ມື້ນີ້ກໍຖືວ່າຫຼາຍບ່ອນຫຼາຍທີ່ ຫຼາຍບ້ານຫຼາຍເມືອງ ຫຼາຍເຂດຫຼາຍແຂວງ ໃນຂອບເຂດທົ່ວປະເທດທົ່ວໂລກຫັ້ນແຫຼະເນາະ ຖືວ່າກຳລັງຂຸ້ນຂ້ຽວ ກຳລັງຕັ້ງວົງຊຸມແຊວ ຮັກແພງສາມັກຄີ ຄອບຄົວ ໝູ່ເພື່ອນ ມິດສະຫາຍຕ່າງໆຫັ້ນລະ ໃນໂອກາດກຽມຕ້ອນຮັບ ວ່າຊັ້ນຊະ ກຽມຕ້ອນຮັບ ອັນນະ ປີໃໝ່ ປີໃໝ່ສາກົນ ມິດຮັກແຟນລາຍການ ປີໃໝ່ສາກົນກຳລັງຈະກ້າວເຂົ້າມາແທນທີ່ປີເກົ່າ 2022 ປີໃໝ່ 2023 ກໍກ້າວເຂົ້າມາ. ສະນັ້ນຈຶ່ງວ່າລຸກໃໝ່ນັ່ງໃໝ່ເນາະ ອັນໃດທີ່ບໍ່ຄັກບໍ່ແນ່ ອັນໃດທີ່ບໍ່ປະສົບຜົນສຳເລັດໃນຜ່ານມາ ວ່າຊັ້ນຊະ ປີໃໝ່ 2023 ທີ່ຈະມານີ້ເນາະ ເຮົາກໍລຸກໃໝ່ນັ່ງໃໝ່ ພາກັນຕັ້ງໃຈໃໝ່ ປ່ຽນໃໝ່ ວ່າຊັ້ນຊະ. ອັນໃດທີ່ບໍ່ຄັກບໍ່ແນ່ ອັນໃດບໍ່ງາມ ອັນໃດຍັງບໍ່ ຖືວ່າຍັງເຮັດບໍ່ສຳເລັດໜ້າທີ່ ອັນໃດຍັງບໍ່ປະສົບຜົນສຳເລັດ ກໍຕັ້ງຈິດຕັ້ງໃຈໃໝ່ ຜິດຫວັງອົກຫັກ ກໍຄິດໃໝ່ ນັ່ງໃໝ່ ວ່າກັນໃໝ່ ຖິ້ມໄປນຳປີເກົ່າ ເອົາປີໃໝ່ວ່າກັນໃໝ່ ປີໃໝ່ຂໍໃຫ້ແຕ່ເອົາມາແຕ່ແນວດີໆເນາະ. ຂະໜາດວ່ານາຍົກເພິ່ນກໍຍັງປ່ຽນເນາະ ເພິ່ນກໍຍັງມີການປ່ຽນວ່າຊັ້ນຊະ ທັງໆທີ່ຫາກະດຳລົງຕຳແໜ່ງມາບໍ່ພໍ 2 ປີເນາະ ເພິ່ນກໍຍັງປ່ຽນ ດ້ວຍເຫດດ້ວຍຜົນອີ່ຫຍັງຕ່າງໆ ກໍແລ້ວແຕ່ເນາະ ດ້ວຍສຸຂະພາບອີ່ຫຍັງຕ່າງໆ ຮອດເວລາໜ້າທີ່ເນາະ ມັນກໍຕ້ອງມີການປ່ຽນການແປງ ມິດຮັກແຟນລາຍການ ເຖິງວ່າຈະຢູ່ບໍ່ທັນໄດ້ຄົບເທີມ ບໍ່ທັນໄດ້ຄົບວາລະວ່າຊັ້ນຊະ ແຕ່ວ່າຮອດເວລາປ່ຽນມັນກໍຕ້ອງໄດ້ປ່ຽນ ຮອດເວລາປັບກໍຕ້ອງໄດ້ປັບເນາະ. ອັນນີ້ມັນກົດເກນທຳມະຊາດ ປ່ຽນຈາກອັນເກົ່າໄປສູ່ອັນໃໝ່ເນາະ ຫຼືວ່າປ່ຽນຈາກອັນທີ່ບໍ່ຄັກບໍ່ແນ່ ປ່ຽນໄປສູ່ອັນຄັກອັນແນ່ກວ່າເນາະ ຫຼືວ່າອັນໃດທີ່ມັນບໍ່ຮັບປະກັນ ກໍປ່ຽນໄປຫາຜູ້ທີ່ຮັບປະກັນ ວ່າຊັ້ນ ຫາສິ່ງທີ່ຮັບປະກັນກວ່າເນາະ. ອັນນີ້ມັນກົດເກນຂອງມະນຸດ ກົດເກນຂອງສັງຄົມ ກົດເກນຂອງສັງຄົມວ່າຊັ້ນຊະ. ອັນນະ ຄັນວ່າຕົວເອງເຮັດບໍ່ໄດ້ ກໍຕ້ອງໄດ້ປ່ຽນຜູ້ເພິ່ນເຮັດໄດ້ເນາະ. ຕົວເອງເຮັດໄດ້ສ່ວນໜຶ່ງ ແຕ່ວ່າກໍຍັງເຮັດບໍ່ໄດ້ດີ ກໍປ່ຽນຜູ້ທີ່ຄິດວ່າເຂົາເຈົ້າຊິເຮັດໄດ້ດີກວ່າເນາະ. ອັນນີ້ກໍແນ່ນອນ ເລື່ອງປະເທດຊາດບ້ານເມືອງກໍຄືກັນ ມິດຮັກແຟນລາຍການ ເຖິງເວລາໜ້າທີ່ ບໍ່ແມ່ນເຖິງເວລາໜ້າທີ່ກໍຊິມີຜູ້ປ່ຽນເນາະ. ບໍ່ແມ່ນວ່າຕົວເອງຊິໄດ້ຢູ່ຕະຫຼອດໄປ ທຸກອັນທຸກແນວມັນກໍມີການປ່ຽນແປງ. ມື້ນີ້ກໍຖືວ່າລາວຊ່ວຍລາວມາໃນຮອບພິເສດ ພິເສດສຸດໆເລີຍມື້ນີ້ ເພື່ອຕ້ອນຮັບປີໃໝ່ສາກົນ 2023. ປັດຈຸບັນນີ້ກຳລັງນັບຖອຍຫຼັງຢູ່ເນາະ ປັດຈຸບັນນີ້ກຳລັງນັບຖອຍຫຼັງ. ເບິ່ງເດີເວລານີ້ ແກ້ວຈ້ອຍຕັ້ງເວລາຂຶ້ນນີ້ ກຳລັງນັບຖອຍຫຼັງກັນຢູ່ນີ້. ຊິໃຫ້ເບິ່ງເວລາ ເວລານີ້ ເວລານີ້ກຳລັງນັບຖອຍຫຼັງຢູ່ ມາປັດຈຸບັນນີ້ເນາະ ຂຶ້ນຢູ່ ຍັງເຫຼືອ 25 ນາທີເນາະ ອີກ 25 ນາທີເດີ ມິດຮັກແຟນລາຍການ. ກ່ອນຊິຮອດ ອັນນາ ນັບຖອຍຫຼັງສູ່ປີໃໝ່ນີ້ ແກ້ວຈ້ອຍມີ ອັນນາ ເວົ້າເຖິງນາຍົກໃໝ່ສາກ່ອນເນາະ ຕ້ອນຮັບນາຍົກໃໝ່ປ້າຍແດງວ່າຊັ້ນຊະ. ຫຼາຍຄົນກໍວ່າ ແກ້ວຈ້ອຍກໍຍັງໃສ່ເສື້ອສີແດງ ຕ້ອນຮັບນາຍົກໃໝ່. ນາຍົກໃໝ່ເພິ່ນກະບໍ່ໄດ້ມາແຕ່ບ່ອນອື່ນບ່ອນໄກ ມາແຕ່ໃສເນາະ ເພິ່ນກະເປັນຮອງນາຍົກມາສອງສະໄໝລະ ມິດຮັກແຟນລາຍການເນາະ. ຫຼາຍຄົນກໍຄືຊິຮູ້ປະຫວັດເພິ່ນແລ້ວແຫຼະເນາະ. ແກ້ວຈ້ອຍຊິໄປໄວໆເນາະ ຊິໄປໄວໆ ເວົ້າເຖິງທ່ານສອນໄຊ ສີພັນດອນນີ້ແຫຼະ ຖືກສະພາແຕ່ງຕັ້ງຂຶ້ນເປັນນາຍົກລັດຖະມົນຕີ ຕາມການສະເໜີຂອງ ປະທານປະເທດວ່າຊັ້ນຊະເນາະ. ມື້ວານນີ້ກໍຖືວ່າກອງປະຊຸມສະພາແຫ່ງຊາດເທື່ອທີ 4 ຊຸດທີ 9 ເນາະ ກໍຖືວ່າໄດ້ອັດລົງໃນຕອນບ່າຍວັນທີ 30 ເນາະ ວັນສຸກມື້ວານນີ້. ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ເຊິ່ງເປັນມື້ສຸດທ້າຍມື້ວານນີ້ເນາະ. ກອງປະຊຸມ ທ່ານນາງ ສຸນທອນ ໄຊຍະຈັກ ນະ ຮອງປະທານສະພາແຫ່ງຊາດ ໄດ້ຜ່ານໜັງສືສະເໜີຂອງທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ ເພື່ອຂໍພັກຜ່ອນຮັບອຸໜູນບຳນານ. ໃນໂອກາດດຽວກັນນະ ທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ກ່າວເຖິງຜົນງານໃນການປະຕິບັດໜ້າທີ່ ແລະ ຜົນສຳເລັດທີ່ຍາດມາໄດ້ຕະຫຼອດທີ່ທ່ານດຳລົງຕຳແໜ່ງເປັນນາຍົກລັດຖະມົນຕີ. ມາຮອດປັດຈຸບັນ ທ່ານ ພັນຄຳ ວິພາວັນ ມີອາຍຸ 72 ປີ, ແຕ່ດ້ວຍສຸຂະພາບທີ່ບໍ່ເອື້ອອຳນວຍ ຈຶ່ງຂໍພັກຜ່ອນຮັບອຸໜູນບຳນານຕາມລະບຽບການ. ໃນໂອກາດດຽວກັນ ສະພາແຫ່ງຊາດກໍໄດ້ແຕ່ງຕັ້ງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ຂຶ້ນເປັນນາຍົກລັດຖະມົນຕີແຫ່ງ ສປປ ລາວ ຄົນໃໝ່, ສປປ ລາວ ນາຍົກລັດຖະມົນຕີຄົນທີ 9 ວ່າຊັ້ນຊະ. ໂດຍໄດ້ຮັບຄວາມເຫັນດີຈາກສະມາຊິກສະພາແຫ່ງຊາດດ້ວຍສຽງສ່ວນຫຼາຍ, ດ້ວຍສຽງສ່ວນຫຼາຍ. ຄັນຊິວ່າຈັກໜ້ອຍກໍມີຮູບພາບເນາະ ທີ່ວ່າລົງຄະແນນສຽງວ່າຊັ້ນຊະ. ໃນຕອນບ່າຍເນາະ ມື້ວານນີ້ແຫຼະເນາະ ສະພາແຫ່ງຊາດນະຄອນຫຼວງວຽງຈັນໄດ້ແຕ່ງຕັ້ງພິທີຮັບຮອງເອົາທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີຄົນໃໝ່ ແທນທ່ານ ພັນຄຳ ວິພາວັນ ຖືວ່າບັນຫາດ້ານສຸຂະພາບ. ອີງໃສ່ການສະເໜີຂອງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ຕໍ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 30 ທັນວາ 2002 ໃຫ້ທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີແຫ່ງ ສປປ ລາວ ຄົນໃໝ່. ສະມາຊິກສະພາແຫ່ງຊາດທີ່ມີໜ້າຕົວຈິງທັງໝົດ ມື້ວານນີ້ທີ່ມີໜ້າຢູ່ໃນກອງປະຊຸມ 151 ທ່ານ ໄດ້ລົງຄະແນນສຽງເຫັນດີ ໄດ້ລົງຄະແນນສຽງປິດລັບເນາະ ໄດ້ລົງຄະແນນສຽງປິດລັບວ່າຊັ້ນຊະ. ໃນນັ້ນເຫັນດີ 149 ທ່ານ 149 ສຽງ ເທົ່າກັບ 98.67 ສ່ວນຮ້ອຍ, ບໍ່ເຫັນດີ 2 ສຽງ ເທົ່າກັບ 1.32 ສ່ວນຮ້ອຍ ແລະ ບໍ່ອອກສຽງ 0. ລວມຄະແນນສຽງເຫັນດີ 151 ສຽງ 151 ສຽງເນາະ ຖືວ່າໄດ້ 100 ເປີເຊັນວ່າຊັ້ນຊະ. ໝາຍຄວາມວ່າທ່ານ ສອນໄຊ ສີພັນດອນ ໄດ້ຮັບເລືອກຕັ້ງເປັນນາຍົກລັດຖະມົນຕີແຫ່ງ ສປປ ລາວ ຜູ້ໃໝ່ ດ້ວຍຄະແນນສຽງເຫັນດີ ດ້ວຍສຽງຄະແນນເຫັນດີຫຼາຍກວ່າ 50 ເນາະ ຄະແນນສຽງສ່ວນຫຼາຍ 50 ຂຶ້ນໄປຫັ້ນໄປ ຂອງຈຳນວນສະມາຊິກສະພາແຫ່ງຊາດເຫັນດີຮັບຮອງເອົາ. ເຮົາມາເບິ່ງປະຫວັດຫຍໍ້ຂອງທ່ານ ສອນໄຊ ສີພັນດອນ, ປະຫວັດຫຍໍ້ຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ຄົນໃໝ່ ຄົນທີ 9 ເນາະ. ວັນເດືອນປີເກີດ ວັນທີ 26 ເດືອນ 1 1966 ເນາະ 1966 ປັດຈຸບັນມາຮອດດຽວນີ້ເທົ່າໃດ? 66 ໃສ່ 2022 ເປັນປະມານເທົ່າໃດ? 56 ປີເນາະ ປະມານນັ້ນ. ຊົນເຜົ່າລາວ, ທ້ອງຖິ່ນກຳເນີດແຂວງຫົວພັນ, ວັນເດືອນປີເຂົ້າການປະຕິວັດ ວັນທີ 20 ເດືອນ 8 1987, ວັນດີເຂົ້າພັກສົມບູນ ວັນທີ 23 ເດືອນ 9 1985. ລະດັບການສຶກສາ ມ.6 ລະດັບວິຊາສະເພາະປະລິນຍາຕີ, ວິຊາທະຫານລາບ ຍານເກາະ, ໂຮງຮຽນທິດສະດີການເມືອງຂັ້ນສູງ, ລະດັບທິດສະດີແມ່ນການເມືອງຂັ້ນສູງ, ໜ້າທີ່ຮັບຜິດຊອບຕຳແໜ່ງພັກ ກຳມະການກົມການເມືອງສູນກາງພັກ, ໜ້າທີ່ຮັບຜິດຊອບຕຳແໜ່ງລັດ ນາຍົກລັດຖະມົນຕີແຫ່ງ ສປປ ລາວ ວັນທີ 30 ເດືອນ 12 2022. ພ້ອມນີ້ກໍຍັງມີ ເຮົາມີຄລິບສຽງເນາະ ເຮົາມີຄລິບສຽງໃຫ້ເປີດຢູ່. ພາບ ແຄມຈອຍມີຄລິບສຽງເນາະ ມີຄລິບສຽງໃຫ້ຟັງ. ໃນພາບກໍມີເນາະ ປະຫວັດ ວ່າຊັ້ນຊະ ປະຫວັດຂອງນາຍົກລັດຖະມົນຕີແຕ່ລະສະໄໝ ຕັ້ງແຕ່ສະໄໝປີ 1975 ຫາຮອດປັດຈຸບັນ ວ່າຊັ້ນຊະເນາະ ມີຢູ່ໃນຮູບພາບທີ່ແຄມຈອຍເອົາຂຶ້ນມາ. ບັດນີ້ເຮົາໄປເບິ່ງຄລິບທ່ານ ສອນໄຊ ທີ່ເພິ່ນກ່າວປະຕິຍານ ແລະ ກ່າວຮັບຫັ້ນແຫຼະ ຂຶ້ນຮັບ ແລະກະກ່າວປະຕິຍານ ກ່າວຮັບຕຳແໜ່ງ ແລະກະກ່າວປະຕິຍານຕົນເປັນນາຍົກລັດຖະມົນຕີຄົນໃໝ່ຄົນທີ 9 ແຫ່ງ ສປປ ລາວ ໃນວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ປະຈຳມື້ວານນີ້ ວ່າຊັ້ນຊະ. ເຮົາໄປເບິ່ງຄລິບສຽງຂອງເພິ່ນ ເພິ່ນຊິວ່າແນວໃດ. ເປີດເຄື່ອງແປງໜ້ອຍໜຶ່ງ. ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ທີ່ເຄົາລົບ ແລະ ນັບຖື. ບັນດາທ່ານການນຳ, ອະດີດການນຳພັກລັດຂັ້ນສູງ ທີ່ເຄົາລົບ ແລະ ນັບຖື. ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ຮັກແພງທັງຫຼາຍ. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງ ແລະ ພາກພູມໃຈເປັນຢ່າງຍິ່ງ ແລະ ຂໍສະແດງຄວາມຮູ້ບຸນຄຸນຢ່າງສູງ ຕໍ່ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 9 ເຊິ່ງເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ທີ່ໄດ້ໃຫ້ຄວາມເຊື່ອໝັ້ນໄວ້ວາງໃຈ ລົງຄະແນນສຽງຮັບຮອງເອົາການແຕ່ງຕັ້ງຂ້າພະເຈົ້າໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີ ຕາມການສະເໜີຂອງປະເທດ. ຂ້າພະເຈົ້າເຂົ້າໃຈຢ່າງເລິກເຊິ່ງວ່າ ນີ້ແມ່ນການມອບໝາຍຄວາມຮັບຜິດຊອບການເມືອງທີ່ມີກຽດສູງສົ່ງ, ທັງເປັນໜ້າທີ່ອັນໜັກໜ່ວງ ແລະ ທ້າທາຍທົດສອບໃຫຍ່ຫຼວງໃຫ້ແກ່ຂ້າພະເຈົ້າ ໃນຖານະເປັນຫົວໜ້າລັດຖະບານຊຸດທີ 9 ເພື່ອສືບຕໍ່ປະຕິບັດໜ້າທີ່ບໍລິຫານ, ປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາ ໃຫ້ສືບຕໍ່ກ້າວຂຶ້ນຢ່າງບໍ່ຢຸດຢັ້ງ ຕາມທິດທີ່ພັກປະຊາຊົນປະຕິວັດລາວໄດ້ກຳນົດໄວ້. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ຂ້າພະເຈົ້າຕາງໜ້າລັດຖະບານຊຸດທີ 9 ຂໍສະແດງຄວາມຍ້ອງຍໍສັນລະເສີນ, ຕີລາຄາສູງຕໍ່ຜົນງານອັນສຳຄັນທີ່ນຳພາໂດຍທ່ານ ພັນຄຳ ວິພາວັນ ເປັນນາຍົກລັດຖະມົນຕີຍາດມາໄດ້ໃນໄລຍະ 1 ປີກວ່າທີ່ຜ່ານມາ. ເຖິງວ່າສະພາບແວດລ້ອມທັງພາຍໃນ ແລະ ຕ່າງປະເທດຈະມີຄວາມຫຍຸ້ງຍາກນານາປະການ, ໂດຍສະເພາະແມ່ນການລະບາດຂອງພະຍາດໂຄວິດ-19, ບັນດາຂໍ້ຂັດແຍ່ງທີ່ເກີດຂຶ້ນໃນພາກພື້ນ ແລະ ສາກົນ, ສະພາບການໂລກຜັນແປຢ່າງຊັບຊ້ອນ ແລະ ສັບສົນ, ຊຶ່ງເປັນສາເຫດເຮັດໃຫ້ລາຄານ້ຳມັນເຊື້ອໄຟ, ລາຄາສິນຄ້າ, ອັດຕາເງິນເຟີ້ເພີ່ມສູງຂຶ້ນ, ແຕ່ລັດຖະບານກໍໄດ້ສຸມທຸກເຫື່ອແຮງສະຕິປັນຍາ ແລະ ເອົາໃຈໃສ່ປະຕິບັດໜ້າທີ່ອັນມີກຽດສະຫງ່າຂອງຕົນຢ່າງຕັ້ງໜ້າ, ສາມາດບໍລິຫານປະເທດຊາດ ແລະ ພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ, ສືບຕໍ່ດຳເນີນທິດຕາມທິດທີ່ພັກພວກເຮົາໄດ້ກຳນົດໄວ້. ອັນສຳຄັນແມ່ນຍັງຮັກສາໄດ້ຄວາມໝັ້ນຄົງຂອງປະເທດໄວ້ໄດ້. ສັງຄົມມີຄວາມສາມັກຄີປອງດອງເປັນລະບຽບຮຽບຮ້ອຍ, ສາມາດຄວບຄຸມການລະບາດຂອງພະຍາດໂຄວິດ-19 ແລະ ປະກາດເປີດປະເທດໄດ້ໃນວັນທີ 9 ພຶດສະພາ 2022 ຜ່ານມາ, ຮັບປະກັນໃຫ້ປະເທດຂອງພວກເຮົາເປັນປະເທດທີ່ບໍ່ສາມາດຊຳລະສະສາງໜີ້ສິນໄດ້ ແລະ ຕົກເຂົ້າໃນວິກິດການ. ກົງກັນຂ້າມ, ພວກເຮົາໄດ້ພະຍາຍາມປັບປຸງຂອດຂັ້ນການບໍລິຫານລັດໃນບາງບ່ອນໃຫ້ມີປະສິດທິຜົນ, ປະສິດທິພາບສູງຂຶ້ນ, ສາມາດເກັບລາຍຮັບໄດ້ເກີນແຜນ ແລະ ອື່ນໆ, ຊຶ່ງເປັນພື້ນຖານອັນສຳຄັນໃຫ້ແກ່ລັດຖະບານຊຸດທີ 9 ທີ່ຍັງມີເວລາອີກ 3 ປີໃນຕໍ່ໜ້າ, ສືບຕໍ່ເສີມຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນ ແລະ ໝາກຜົນຕົວຈິງຫຼາຍ ແລະ ດີຂຶ້ນກວ່າເກົ່າ. ບັນດາທ່ານທີ່ນັບຖື ແລະ ຮັກແພງ, ໃນໂອກາດທີ່ມີຄວາມໝາຍສຳຄັນນີ້, ຢືນຢູ່ຕໍ່ໜ້າທຸງຊາດອັນສະຫງ່າລາສີ ແລະ ສັກກາລະບູຊາ, ຕໍ່ໜ້າບັນດາທ່ານການນຳຂັ້ນສູງພັກລັດ ແລະ ອະດີດການນຳພັກລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ, ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາ ແລະ ປະຕິຍານວ່າ ຈະເຊີດຊູມານະຈິດປະຕິວັດບຸກໃຫ້ສູງກວ່າເວລາໃດໝົດ, ຮ່ວມກັບສະມາຊິກລັດຖະບານ ປະຕິບັດໜ້າທີ່ຂອງຕົນໃຫ້ດີທີ່ສຸດ ພາຍໃຕ້ລັດຖະທຳມະນູນ ແລະ ກົດໝາຍຂອງ ສປປ ລາວ. ພ້ອມທີ່ຈະອຸທິດເຫື່ອແຮງສະຕິປັນຍາ ແລະ ຄວາມຮູ້ຄວາມສາມາດເຂົ້າໃນການປະຕິບັດໜ້າທີ່ ດ້ວຍຄວາມຮັບຜິດຊອບສູງ ແລະ ຈະສັດຊື່ບໍລິສຸດ ເພື່ອຮ່ວມກັບຄະນະນຳຂອງພັກລັດ ທັງຂັ້ນສູນກາງ ແລະ ທ້ອງຖິ່ນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9, ສອງວາລະແຫ່ງຊາດ ແລະ ບັນດາມະຕິຕົກລົງຂອງສະພາແຫ່ງຊາດຊຸດທີ 9 ໃຫ້ປະສົບຜົນສຳເລັດເປັນຢ່າງດີ. ໂດຍສະເພາະແມ່ນສຸມໃສ່ບັນດາວຽກງານສຳຄັນຕົ້ນຕໍໃນຕໍ່ໜ້າແມ່ນ: ອັນທີໜຶ່ງ, ສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງ, ຄວາມສະຫງົບໃຫ້ໜັກແໜ້ນ ແລະ ຕັ້ງໜ້າແກ້ໄຂບັນດາປາກົດການຫຍໍ້ທໍ້ໃນສັງຄົມໃຫ້ໝົດໄປເທື່ອລະກ້າວ. ສອງ, ສືບຕໍ່ເພີ່ມທະວີຄຸ້ມຄອງເສດຖະກິດມະຫາພາກໃຫ້ມີຄວາມເຂັ້ມແຂງ ດ້ວຍຫຼາຍມາດຕະການ, ຫຼາຍຮູບແບບ, ຫຼາຍວິທີການທີ່ສອດຄ່ອງກັບສະພາບຕົວຈິງ, ລວມທັງການຈັດຕັ້ງປະຕິບັດການປະຕິຮູບລັດວິສາຫະກິດ ແລະ ລະບົບການເງິນງົບປະມານ ແລະ ເງິນຕາຂອງລັດ, ເພື່ອເຮັດໃຫ້ເສດຖະກິດມີການຂະຫຍາຍຕົວຢ່າງມີຄຸນນະພາບ, ມີຄວາມເຂັ້ມແຂງຂຶ້ນ ແລະ ຍືນຍົງ. ສາມ, ສືບຕໍ່ປັບປຸງກົນໄກຄຸ້ມຄອງບໍລິຫານລັດໃຫ້ມີຄວາມສັກສິດ ແລະ ເຂັ້ມງວດ, ກະທັດຮັດ, ວ່ອງໄວ, ໂປ່ງໃສ, ເປັນມືອາຊີບ, ໂດຍສະເພາະແມ່ນເພີ່ມຄວາມເອົາໃຈໃສ່ໃນການຕິດຕາມ, ກວດກາ, ຊຸກຍູ້ ແລະ ປະເມີນຜົນການຈັດຕັ້ງປະຕິບັດສິດໜ້າທີ່, ຂອບເຂດຄວາມຮັບຜິດຊອບຂອງແຕ່ລະພາກສ່ວນຕາມກົດໝາຍ ແລະ ລະບຽບການວາງໄວ້. ສີ່, ສືບຕໍ່ເອົາໃຈໃສ່ສ້າງປະຖົມປັດໄຈເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຫຼຸດຜ່ອນຄວາມແຕກໂຕນລະຫວ່າງຕົວເມືອງ ແລະ ຊົນນະບົດເປັນກ້າວໆ, ເພື່ອນຳພາປະເທດຊາດຂອງພວກເຮົາໃຫ້ຫຼຸດພົ້ນຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ຫ້າ, ສືບຕໍ່ຍຶດໝັ້ນ ແລະ ປະຕິບັດແນວທາງການຕ່າງປະເທດຂອງພັກ, ໂດຍສະເພາະແມ່ນການທູດປ້ອງກັນເທດແບບບຸກທະລຸຢ່າງຕັ້ງໜ້າ, ລວມທັງການຊຸກຍູ້ສົ່ງເສີມການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ໃຫ້ມີການຮ່ວມມືນັບທັງທາງກວ້າງ ແລະ ທາງເລິກ. ເພື່ອຮັບປະກັນການປະຕິບັດໜ້າທີ່ ແລະ ສິດຂອງລັດຖະບານໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້ນັ້ນ, ຂ້າພະເຈົ້າຂໍນ້ອມຮັບເອົາຄວາມເຊື່ອໝັ້ນໄວ້ວາງໃຈຂອງບັນດາທ່ານສະມາຊິກສະພາແຫ່ງຊາດ, ກໍຄືຄວາມມຸ່ງຫວັງຂອງປະຊາຊົນລາວບັນດາເຜົ່າ, ຢາກໃຫ້ລັດຖະບານຊຸດນີ້ສືບຕໍ່ເປັນລັດຖະບານທີ່ເວົ້າແທ້ທຳຈິງ, ດຸໝັ່ນ, ຊື່ສັດ, ປະຢັດ, ອົດທົນ ແລະ ເພື່ອປະຊາຊົນ. ພ້ອມນີ້ ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ທີ່ເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ແລະ ບັນດາຂະແໜງການທີ່ກ່ຽວຂ້ອງ, ນັບທັງຂັ້ນສູນກາງ ແລະ ທ້ອງຖິ່ນ, ຈົ່ງໄດ້ສືບຕໍ່ໃຫ້ການສະໜັບສະໜູນ, ຊ່ວຍເຫຼືອ, ຕິດຕາມກວດກາ, ໃຫ້ຄຳຕຳໜິຕິຊົມ ແລະ ປະກອບຄຳເຫັນທີ່ສ້າງສັນໃຫ້ແກ່ລັດຖະບານຊຸດທີ 9 ປະຕິບັດພາລະກິດອັນໃຫຍ່ຫຼວງນີ້ໃຫ້ປະສົບຜົນສຳເລັດ ແລະ ມີປະສິດທິພາບ, ມີປະສິດທິຜົນສູງ ຕາມທີ່ພັກ, ລັດ ແລະ ປະຊາຊົນໄດ້ມອບໝາຍໃຫ້. ໃນໂອກາດສົ່ງທ້າຍປີເກົ່າ, ຕ້ອນຮັບປີໃໝ່ ຄ.ສ. 2023 ທີ່ຈະມາເຖິງນີ້, ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານການນຳ, ອະດີດການນຳພັກລັດ, ຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ ແລະ ແຂກທີ່ມີກຽດ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ປະສົບຜົນສຳເລັດໃນໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້. ແລະນັ້ນກໍຄືຄຳປະຕິຍານຂອງທ່ານ ສອນໄຊ ສີພັນດອນເນາະ ນາຍົກລັດຖະມົນຕີຄົນໃໝ່ ວ່າຊັ້ນຊະ ຂຶ້ນກ່າວປະຕິຍານຕົນ ແລະກໍກ່າວຮັບໜ້າທີ່ເດ້ເນາະ ກ່າວຮັບໜ້າທີ່ ແລະກ່າວປະຕິຍານເນາະ ຖືວ່າສຳເລັດເສັດສິ້ນເນາະ ມື້ວານນີ້ວ່າຊັ້ນຊະ. ສຳເລັດ. ເອົາ ບາດນີ້ຍັງເຫຼືອເວລາ ໂອ້ 9 ນາທີ ພີ່ນ້ອງ. ຍັງເຫຼືອເວລາຈັກນາທີ? ກ່ອນຮອດເກົ້າດາວເຫຼືອ 8 ນາທີເນາະ, 8 ນາທີປາຍ ເຫຼືອ 8 ນາທີປາຍ. ໃນໂອກາດປີໃໝ່ເນາະ, ໃນໂອກາດປີໃໝ່ນີ້ຖືວ່າ ປີໃໝ່ນີ້ມີ ເອົາປີຕໍ່ໄປນະ, ປີຕໍ່ໄປເປັນປີກະຕ່າຍນະ, ປີເສືອແມ່ນປີ 2002 ກຳລັງຈະຜ່ານໄປ, ປີກະຕ່າຍ 2023 ເຂົ້າມາ. ຖືວ່າຢູ່ບ້ານໃດກໍເລີ່ມຕຶກຕັງ ຕຶກຕັງ ພີ່ນ້ອງເອີຍ. ປັດຈຸບັນນີ້ຢູ່ນະຄອນຫຼວງວຽງຈັນນະ, ນະຄອນຫຼວງວຽງຈັນນີ້ເລີ່ມຕຶກຕັງ ຕຶກຕັງລະເນາະ, ບັນດາພໍ່ແມ່ປະຊາຊົນ ວ່າຊັ້ນຊະ ກຳລັງເລີ່ມລະ ເລີ່ມຈູດ ເລີ່ມຫຍັງລະ ເລີ່ມຈູດລະ ຕຶມຕຳ ຕຶມຕຳເນາະ ຢູ່ນະຄອນຫຼວງວຽງຈັນ. ເລີ່ມຈູດບັ້ງໄຟດອກເນາະ ບັ້ງໄຟດອກ ເລີ່ມຈູດບັ້ງໄຟດອກ. ບໍ່ວ່າຢູ່ນະຄອນຫຼວງວຽງຈັນແລ້ວເນາະ ກໍຄືຊິແມ່ນຢູ່ທຸກໆແຂວງ ທຸກແຂວງກໍຊິພາກັນຈູດຫັ້ນແຫຼະເນາະ. ວັນທີ 31 ເດືອນ 12 ມື້ສຸດທ້າຍຂອງປີ 2002 ນະ ປີເສືອກຳລັງຈະຜ່ານໄປ ປີກະຕ່າຍກຳລັງຊິເຂົ້າມາ. ເບິ່ງເດີ ແກ້ວຈ້ອຍຊິອ່ານວັນທີ 31 ເດືອນ 12 ມື້ສຸດທ້າຍຂອງປີ 2002 ນັບຕັ້ງແຕ່ມື້ນີ້ ສິ່ງທີ່ບໍ່ດີບໍ່ງາມ ສິ່ງທີ່ຊົ່ວຮ້າຍທັງຫຼາຍ ຂໍໃຫ້ຈົບລົງປີນີ້ ປີ 2023 ປີໃໝ່ຟ້າໃໝ່ ຂໍໃຫ້ພົບແຕ່ເລື່ອງດີໆໃນຊີວິດ ແລະ ຈະເລີນຮຸ່ງເຮືອງກວ່າປີທີ່ຜ່ານມາດ້ວຍເຖີດນະ. ນອກນັ້ນກໍຍັງມີຄຳອວຍພອນຂອງຍາທ່ານບຸນມາ. ໄປຟັງຄຳອວຍພອນຂອງຍາທ່ານບຸນມາກັນ. ໃນວາລະປີໃໝ່ນີ້ ປີໃໝ່ສາກົນຊິມາເຖິງນີ້ ໃນມໍ່ໆນີ້ ພອນທິບ 10 ປະການ ພອນໃດ ສິ່ງໃດທີ່ພວກທ່ານປາດຖະໜາ ຂໍພອນເຫຼົ່ານັ້ນ ສິ່ງເຫຼົ່ານັ້ນ ຈົ່ງລຸລ່ວງດັ່ງຄວາມປະສົງທຸກສິ່ງທຸກປະການ ຕະຫຼອດທັງຍາດໂຍມພາຍໃນ ແລະ ຕ່າງປະເທດ ລູກຫຼານທຸກຄົນ ໄປຢູ່ຕ່າງປະເທດ ຢູ່ພາຍໃນປະເທດ ໃຫ້ມີຄວາມວຸດທິຈຳເລີນຮຸ່ງເຮືອງ ໄປທາງໃດມາທາງໃດ ຢ່າຂັດຢ່າຂ້ອງ ຢ່າມາລະໝອງອົກໝອງໃຈ ປາດຖະໜາສິ່ງໃດປະການໃດ ປະກອບຊອບດ້ວຍຄຸນນະທຳ ຂໍສິ່ງສັກສິດທັງຫຼາຍໃນສາກົນນະໂລກນີ້ ຈົ່ງຄຸ້ມຄອງລູກຫຼານທຸກໆຄົນ ພາຍໃນປະເທດ ແລະ ຕ່າງປະເທດ ໃນວັນຂຶ້ນປີໃໝ່ສາກົນນີ້ ຈົ່ງໄດ້ຮັບແຕ່ວຸດທິຈຳເລີນຮຸ່ງເຮືອງ ປາດຖະໜາສິ່ງໃດປະການໃດ ເປັນຕົ້ນວ່າ ອາຍຸ ວັນນະ ສຸຂະ ທຸກຕົນທຸກຄົນນັ້ນແດ່ ກໍຂ້າເທີ້ນ. ເອົາ ກີ້ນີ້ຄືຍາທ່ານບຸນມາ. ໃນວາລະປີໃໝ່ນີ້ ປີໃໝ່ສາກົນຊິມາເຖິງນີ້ ໃນມໍ່ໆນີ້ ພອນທິບ 10 ປະການ ພອນໃດ ສິ່ງໃດທີ່ພວກທ່ານປາດຖະໜາ ຂໍພອນເຫຼົ່ານັ້ນ ສິ່ງເຫຼົ່ານັ້ນ ຈົ່ງລຸລ່ວງດັ່ງຄວາມປະສົງທຸກສິ່ງທຸກປະການ ຕະຫຼອດທັງຍາດໂຍມພາຍໃນ ແລະ ຕ່າງປະເທດ ລູກຫຼານທຸກຄົນ ໄປຢູ່ຕ່າງປະເທດ ຢູ່ພາຍໃນປະເທດ ໃຫ້ມີຄວາມວຸດທິຈຳເລີນຮຸ່ງເຮືອງ ໄປທາງໃດມາທາງໃດ ຢ່າຂັດຢ່າຂ້ອງ ຢ່າມາລະໝອງອົກໝອງໃຈ ປາດຖະໜາສິ່ງໃດປະການໃດ ປະກອບຊອບດ້ວຍຄຸນນະທຳ ຂໍສິ່ງສັກສິດທັງຫຼາຍໃນສາກົນນະໂລກນີ້ ຈົ່ງຄຸ້ມຄອງລູກຫຼານທຸກໆຄົນ ພາຍໃນປະເທດ ແລະ ຕ່າງປະເທດ ໃນວັນຂຶ້ນປີໃໝ່ສາກົນນີ້ ຈົ່ງໄດ້ຮັບແຕ່ວຸດທິຈຳເລີນຮຸ່ງເຮືອງ ປາດຖະໜາສິ່ງໃດປະການໃດ ເປັນຕົ້ນວ່າ ອາຍຸ ວັນນະ ສຸຂະ ທຸກຕົນທຸກຄົນນັ້ນແດ່ ກໍຂ້າເທີ້ນ. ບາດນີ້ສຳເລັດເສັດສິ້ນເນາະ ພິທີການຕ່າງໆ. ໂອ້ ມີພິທີການອີກ ມີບັນຍາກາດເດ້. ເອົາ ສຳເລັດເສັດສິ້ນພິທີການຕ່າງໆ ວ່າຊັ້ນຊະ. ພິທີການຕ່າງໆ ຖືວ່າສຳເລັດເສັດສິ້ນໄປ. ເຫຼືອແຕ່ເວລານັບຖອຍຫຼັງ ເຫຼືອອີກເວລາ 3 ເອົາ ນັບຖອຍຫຼັງລົງມາສັກໄຊລະເດີພີ່ນ້ອງເອີຍ. ເອົາ ນັບຖອຍຫຼັງ ນັບຖອຍຫຼັງ ມານັບຖອຍຫຼັງນຳກັນ. ປັດຈຸບັນນີ້ບັນຍາກາດຢູ່ນະຄອນຫຼວງວຽງຈັນເນາະ ຖືວ່າຂອບເຂດໃກ້ໆບ້ານແກ້ວຈ້ອຍ ແຖວເມືອງ ແຖວໂຮງໝໍເສດຖາເນາະ ໂຮງໝໍເສດຖາທິລາດນີ້ ບ້ານໃກ້ເຮືອນຄຽງກໍຈູດໝາກກາໂພກລະ ຕຶ້ມຕຳ ຕຸ້ມຕຳເນາະ ຈູດບັ້ງໄຟດອກວ່າຊັ້ນຊະ ຕຶ້ມຕຳ ຕຶ້ມຕຳຢູ່ໃນປັດຈຸບັນນີ້. ປັດຈຸບັນນີ້ເວລາເຮົາກໍນັບລົງມາ ນັບລົງມາ ເຫຼືອເທົ່າໃດ? ເຫຼືອ 3 ນາທີເດີ ເຫຼືອ 3 ນາທີປາຍໜ້ອຍໜຶ່ງ ເຫຼືອ 3 ນາທີປາຍໜ້ອຍໜຶ່ງ. ບັນຍາກາດນັບຖອຍຫຼັງສູ່ປີ 2023 ກໍໃກ້ຈະມາຮອດແລ້ວ ໃກ້ຈະມາຮອດແລ້ວພີ່ນ້ອງເອີຍ ໃກ້ຈະມາຮອດແລ້ວ. ອັນນ່າ ອັນນີ້ຄືອັນນ່າ ອັນນີ້ຄືອັນນ່າ ນາຍົກລັດຖະມົນຕີແຫ່ງ ສປປ ລາວ ຕັ້ງແຕ່ປີ 1975 ຫາປັດຈຸບັນນະ ແຕ່ປີ 1975 ຫາປັດຈຸບັນ. ກໍມີ ຖືວ່າທ່ານ ສອນໄຊ ສີພັນດອນ ແຕ່ງຕັ້ງມື້ວານນີ້ ວັນທີ 30 ທັນວາ 2022 ກ່ອນໃສ່ປີໃໝ່ເລີຍວ່າຊັ້ນຊະ ເປັນທ່ານທີເກົ້າວ່າຊັ້ນຊະ ເປັນທ່ານທີເກົ້າ. ທ່ານທີໜຶ່ງກໍແມ່ນ ໄກສອນ ພົມວິຫານ, ທີສອງກໍແມ່ນ ຄຳໄຕ ສີພັນດອນ, ສາມແມ່ນ ສີສະຫວັດ ແກ້ວບຸນພັນ, ສີ່ແມ່ນ ບຸນຍັງ ວໍລະຈິດ, ຫ້າແມ່ນ ບົວສອນ ບຸບພາວັນ, ຫົກແມ່ນ ທອງສິງ ທຳມະວົງ, ເຈັດ ທອງລຸນ ສີສຸລິດ, ແປດ ພັນຄຳ ວິພາວັນ, ເກົ້າ ສອນໄຊ ສີພັນດອນ. ຄົນປັດຈຸບັນນີ້ ສອນໄຊ ສີພັນດອນ ຖືວ່າກໍມີເກົ້າທ່ານເນາະ ນາຍົກລັດຖະມົນຕີລາວເຮົາ ຕັ້ງແຕ່ປີ 1975 ນັບແຕ່ປີປົດປ່ອຍເປັນຕົ້ນມາ ປັດຈຸບັນນີ້ຖືວ່າ 40 ກວ່າປີ 47 ປີ 47 ປີນີ້ມີນາຍົກລັດຖະມົນຕີມີແຕ່ເກົ້າທ່ານເນາະ 47 ປີ ເກົ້າຫ້າ 45 ສະແດງວ່າສະຫາຍທ່ານໜຶ່ງນີ້ເປັນຫຼາຍກວ່າ 5 ປີວ່າຊັ້ນຊະ. ຖ້າວ່າທ່ານລະ 5 ປີນີ້ກໍຊິປະມານເກົ້າທ່ານ ແປດຫ້າ 40 ເນາະ ແປດຫ້າ 40 ຖືວ່າທ່ານໜຶ່ງນີ້ເປັນຫຼາຍກວ່າ ເປັນດົນກວ່າ 5 ປີວ່າຊັ້ນຊະ ສະເລ່ຍເນາະ ສະເລ່ຍຈະເປັນອັນນັ້ນ. ແຕ່ວ່າທ່ານພັນຄຳນີ້ກໍຖືວ່າຈະ ຮູ້ສຶກວ່າຈະຖືວ່າບໍ່ໄດ້ດົນວ່າຊັ້ນຊະ ນ້ອຍກວ່າໝູ່ວ່າຊັ້ນຊະ ສັ້ນກວ່າໝູ່ເນາະ. ເອົາ ບັດນີ້ເຮົາໄປບັນຍາກາດປີໃໝ່ນັບຖອຍຫຼັງແລ້ວ 1 ນາທີສຸດທ້າຍແລ້ວພີ່ນ້ອງເອີຍ 1 ນາທີສຸດທ້າຍແລ້ວ 1 ນາທີສຸດທ້າຍ ນັບຖອຍຫຼັງ 52 51 50 49 48 47 46 45 44 43 ເອົາ ນັບຖອຍຫຼັງລົງໄປເລື້ອຍໆ ປີໃໝ່ເຮົາ ປີໃໝ່ສາກົນກຳລັງເຂົ້າມາ ຖືວ່າລາຍການລາວຊ່ວຍລາວກໍຖືວ່າສ້າງປະຫວັດສາດເນາະ ສ້າງປະຫວັດສາດ ປີນີ້ເປັນປີທີສອງ ລາຍການລາວຊ່ວຍລາວ ກະມື້ນີ້ມານັບເຄົ້າດາວນຳກັນເນາະ ມີຮັກແຟນລາຍການ ກຳລັງຖອຍຫຼັງລົງມາ ເຫຼືອ 20 ວິນາທີສຸດທ້າຍ ລາວ 20 ວິນາທີສຸດທ້າຍ 20 ວິນາທີສຸດທ້າຍ ອັນນ່າ ເລີ່ມຍິງລະ ເລີ່ມຍິງລະ ສຽງດັງ ເລີ່ມມີສຽງດັງຫຼາຍລະ ຢູ່ໃກ້ຄຽງ ຕຸ້ມຕຳ ຕຸ້ມຕຳແລ້ວພີ່ນ້ອງເອີຍ. ເອົາ ເຫຼືອຈັກນາທີ? 12 ໂມງແລ້ວ 4 ນາທີ ຫ້າ ເຈັດ ແປດ ເກົ້າ ໄປແລ້ວ 10 ປີແລ້ວ 12 ແລ້ວ. ເອົາ ຖືວ່າປີໃໝ່ ສຽງດັງລະ ຕຸ້ມຕຳ ຕຸ້ມຕຳລະ ສຽງແລ້ວ ສຽງແລ້ວ. ນີ້ກໍຄືພາບບັນຍາກາດການສະເຫຼີມສະຫຼອງປີໃໝ່ ການສະເຫຼີມສະຫຼອງຕ້ອນຮັບປີໃໝ່ສາກົນ 2023 ຢູ່ຕ່າງປະເທດເດີ ໂຕນີ້ເນາະ ພີ່ນ້ອງ. ບັນຍາກາດ ດຽວຈອຍໄດ້ຄັດເອົາມາໃຫ້ເບິ່ງເນາະ ຖືວ່າຄັດສັນຄັດເລືອກເອົາມາໃຫ້ເບິ່ງວ່າຢູ່ຕ່າງປະເທດເນາະ ເພິ່ນກຳລັງສະເຫຼີມສະຫຼອງຄືກັນເນາະ ເພິ່ນກໍສະເຫຼີມສະຫຼອງຢ່າງຍິ່ງໃຫຍ່. ອັນນີ້ຄືພາບຈາກ ຊິແມ່ນຈາກ ສ ເກົາຫຼີເນາະ ຈາກ ສ ເກົາຫຼີເດີ ພາບນີ້. ດຽວຈອຍກໍພະຍາຍາມຊອກຫາພາບບັນຍາກາດຢູ່ຕ່າງປະເທດເນາະ ໂດຍສະເພາະແມ່ນເພິ່ນເຮັດແນວໃດ ສົມມຸດວ່າຢູ່ຕ່າງປະເທດເພິ່ນສະເຫຼີມສະຫຼອງກັນແນວໃດ ເພິ່ນຈູດບັ້ງໄຟດອກຫຼືບໍ່ເນາະ. ປັດຈຸບັນນີ້ກໍຖືວ່າທົ່ວໂລກຫັ້ນແຫຼະເນາະ ເຊິ່ງຮ່ວມກັນສະເຫຼີມສະຫຼອງວັນດີຂຶ້ນປີໃໝ່ ໂດຍສະເພາະປີໃໝ່ສາກົນເນາະ ສາກົນກໍແມ່ນທົ່ວໂລກ. ອັນນີ້ກໍຖືວ່າເປັນປີໃໝ່ສາກົນ ຢູ່ໃນບັນຍາກາດຢູ່ຕ່າງປະເທດເນາະ ເພິ່ນເຂົາເຈົ້າໄປຈູດຢ່າງຍິ່ງໃຫຍ່ຫັ້ນລະ ອະລັງການ ໃສ່ງົບປະມານ ໃຊ້ງົບປະມານຈັດງານ ກໍຖືວ່າຫຼວງຫຼາຍສົມຄວນເນາະ. ບ້ານເຮົານີ້ກໍຄືວ່າລະເນາະ ເສດຖະກິດ ພີ່ນ້ອງເອີຍ ເສດຖະກິດມັນກໍບໍ່ເອື້ອອຳນວຍປານໃດ. ສະນັ້ນຫັ້ນ ຈັ່ງວ່າເຮັດຫຍັງກໍລະມັດລະວັງເນາະ ບໍ່ໃຫ້ມີການຟຸມເຟືອຍວ່າຊັ້ນຊະ ບໍ່ໃຫ້ ລວມໄປເຖິງພຸ້ນລະ ແຕ່ລະສຳນັກງານອົງການກໍບໍ່ໃຫ້ໄປຈັດງານ ບໍ່ໃຫ້ໄປມີການຊຸມແຊວ ບໍ່ໃຫ້ຈັດງານ ບໍ່ໃຫ້ອວຍພອນເຊິ່ງກັນແລະກັນ ເປັນກອງທັງສ່ວນລວມ ແລະ ສ່ວນຕົວ ກໍບໍ່ຢາກໃຫ້ເຮັດວ່າຊັ້ນຊະເນາະ. ຕໍ່ຕ້ານ ຫຼືວ່າພະຍາຍາມຕ້ານການຟຸມເຟືອຍເນາະ ບໍ່ໃຫ້ໃຊ້ຈ່າຍຟຸມເຟືອຍ ຍ້ອນວ່າເສດຖະກິດເຮົາຊຸມື້ນີ້ມັນຝືດເຄືອງອີ່ຫຼີເນາະ. ສະນັ້ນຈຶ່ງວ່າອົດທົນເນາະ ອົດທົນເອົາປີໜ້າປີໃຫຍ່ ເຮົາກໍໄດ້ນາຍົກໃໝ່ ບາງເທື່ອເສດຖະກິດກໍອາດຈະໄຄກວ່າເກົ່າ ປີ 2023 ໂຕ້ໃສ່ 2024 ບາງເທື່ອເສດຖະກິດລາວເຮົາກໍຊິກັບຄືນມາສູ່ສະພາບປົກກະຕິວ່າຊັ້ນຊະ. ກັບມາສູ່ສະພາບປົກກະຕິ ແຕ່ເງິນ 100 ບາດເທົ່າກັບ 25,000 ກີບ ຫຼື 24 25 ພັນຕອນນັ້ນ 23 24 25 ພັນ ນີ້ກໍຖືວ່າຍັງພໍໄປພໍມາວ່າຊັ້ນຊະ. ຄົນລາວເຮົາຄຸ້ນເຄີຍຢູ່ກັບຕອນນັ້ນວ່າຊັ້ນຊະ ແຕ່ວ່າຄິດວ່າຄວາມເປັນໄປໄດ້ໃຫ້ກັບມາຄືເກົ່ານີ້ ມັນຄືຊິເປັນໄປບໍ່ໄດ້ລະ ພີ່ນ້ອງ. ບັນຍາກາດ ອັນກັບລົງມາຢູ່ຫຼັກ 300 ນີ້ກະຄິດວ່າໜ້າຈະພໍຮັບໄດ້ຢູ່ວ່າຊັ້ນຊະເນາະ. ຄືປັດຈຸບັນນີ້ 100 ບາດນີ້ສ່ຳກັບ 50,000 ກີບວ່າຊັ້ນຊະ ມັນກໍຍັງຝືດ 100 ບາດນີ້ສ່ຳກັບຖືກຢູ່ປະມານ 30 ພັນ ນີ້ກໍຊິພໍໄປພໍມາເນາະ ມີນັກພະນັກງານ. ຄຽງຄູ່ກັນນັ້ນກັບສິນຄ້າຕ່າງໆ ກໍຕ້ອງກັບລົງມາໄດ໋ເນາະ ຕ້ອງກັບລົງມາຄືກັນເນາະ ກັບລົງມາສ່ຳກັບຄ່າເງິນນັ້ນ ກໍຄືຊິພໍໄປພໍມາຢູ່. ແຕ່ວ່າຄັນວ່າເງິນລົງ ແຕ່ວ່າສິນຄ້າບໍ່ລົງນີ້ກໍຊິຍາກເນາະ ຊິຍາກຄືກັນ. ສະນັ້ນກໍຈຶ່ງວ່າຖ້າເບິ່ງນຳກັນເນາະ ຖ້າເບິ່ງນຳກັນວ່າມັນຊິເປັນແນວໃດ ຊິເປັນແນວໃດໃນໂອກາດປີຕໍ່ໄປເນາະ. ທະນາຄານ ADB ເນາະ ADB ກັບ ASEAN Development Bank ນີ້ ທະນາຄານພັດທະນາອາຊີນີ້ເນາະ ADB ນີ້ກໍຖືວ່າຄາດການວ່າປີໜ້າເນາະ ເສດຖະກິດລາວນີ້ ອັດຕາເງິນເຟີ້ປີ 2023 ນີ້ຄາດວ່າຈະຫຼຸດລົງເນາະ ຄິດວ່າຈະຫຼຸດລົງຫຼາຍເຕີບວ່າຊັ້ນຊະ. 10 ເປີເຊັນລົງມານີ້ ຄິດວ່າຄົນລາວເຮົາຄືຊິບໍ່ມີບັນຫາພໍປານໃດ ມີນັກພະນັກງານ. ຄືປັດຈຸບັນນີ້ມັນກໍຍາກໆໄດ໋ ຄືປັດຈຸບັນນີ້ກໍໜັກໜ່ວງອີ່ຫຼີ ຊິເຂົ້າຮອດ 40 ສ່ວນຮ້ອຍວ່າຊັ້ນ 40 ສ່ວນຮ້ອຍ ຫຼື 40 ເປີເຊັນ 40 ເປີເຊັນ ກັບສ່ຳວ່າເງິນ 100,000 ກໍຊິມີຄ່າແຕ່ 60,000 ກີບເນາະ. ສະນັ້ນຈຶ່ງວ່າເຮັດໃຫ້ສິນຄ້ານີ້ຖີບໂຕສູງຂຶ້ນຫຼາຍວ່າຊັ້ນຊະ. ຄັນວ່າລົງປະມານ 10 ເປີເຊັນນີ້ກໍຄິດວ່າຄົນລາວເຮົາຊິບໍ່ເດືອດຮ້ອນປານໃດເນາະ 10 ເປີເຊັນນີ້ ລະຫວ່າງ 10 ເປີເຊັນ 15 ເປີເຊັນນີ້ ລາວເຮົາກໍຍັງໃຊ້ຊີວິດປົກກະຕິຢູ່ເນາະ ຈົນວ່າມາຮອດ 20 ຂຶ້ນມານີ້ກໍເລີ່ມຢາກ ໂອ້ ເປັນບໍ່ຢາກໄຫວລະ ເລີ່ມ 20 ຂຶ້ນມາ ດຽວນີ້ເກືອບ 40 ຂໍໃຫ້ມັນເປັນຂາຂຶ້ນສູງສຸດເທົ່ານີ້ຊະເນາະ. ຕໍ່ໄປນີ້ຂໍໃຫ້ຕົວເລກຕ່ຳລົງ ຕ່ຳລົງວ່າຊັ້ນຊະ ຕ່ຳລົງ ເພາະວ່າເດືອນຕໍ່ໄປເປັນເດືອນ 1 ເນາະ ເດືອນຕໍ່ໄປເປັນ 1 ກໍໃຫ້ອັນ ອັດ ຕາເງິນເຟີ້ຫັ້ນລົງມາເນາະ ລົງມາຢູ່ອັນດັບຕ່ຳກວ່າ 10 ແຮ່ງຊິດີເນາະ. ນີ້ກະເປັນການລົງມາຕ່ຳກວ່າ 10 ຫຼືວ່າເດືອນທີ 1 ນີ້ລົງມາ 20 ເດືອນທີ 2 ລົງມາ 15 ເດືອນທີ 3 ລົງມາ 5 ຈັ່ງຊີ້ ໂອ້ ຄືຊິຄັກເນາະ ຄືຊົມເຊີຍ. ເອົາ ທັງເບິດທັງມວນສຳລັບລາຍການລາວຊ່ວຍລາວໃນມື້ນີ້ ຖືວ່ານັດພິເສດວ່າຊັ້ນຊະ ພິເສດມາສົ່ງຄວາມສຸກໃຫ້ພີ່ນ້ອງແຟນລາຍການ. ຜູ້ໄດ້ຮັບຊົມລາຍການມື້ນີ້ກໍຂອບອົກຂອບໃຈເນາະ ຂອບອົກຂອບໃຈຢ່າງສູງທີ່ພີ່ນ້ອງແຟນລາຍການທີ່ຕິດຕາມຮັບຊົມລາຍການປ້າຈ້ອຍນີ້ລະ ລາຍການລາວຊ່ວຍລາວນີ້ແຕ່ຕົ້ນຈົນຈົບ. ຂໍໃຫ້ທຸກທ່ານນອນຫຼັບຝັນດີ ຂໍໃຫ້ມີເງິນມີຄຳ ລ່ຳໆລວຍໆເນາະ ປາສະຈາກຄວາມທຸກຄວາມຍາກນະຈ໊ະ. ປີໃໝ່ນີ້ຂໍໃຫ້ຄິດອັນໃດໃຫ້ມາຫາ ອັນໃດກໍໃຫ້ໄດ້ເດີເນາະ ຄິດເງິນກໍໃຫ້ເງິນ ຄິດຄຳກໍໃຫ້ໄດ້ຄຳ ໄປທາງໃດກໍໃຫ້ມີໂຊກມີໄຊ ໄປທາງໃດກໍໃຫ້ມີໂຊກມີໄຊ ມີໂຊກໃຫຍ່ໄຊງາມວ່າຊັ້ນຊະ ໃຫ້ຖືກເລກຖືກຫວຍພັດທະນາ 800 ລ້ານ 1000 ລ້ານ 1200 ລ້ານ ກໍວ່າກັນໄປເນາະ. ປ້າຈ້ອຍກໍຢາກຖືກຢູ່ເນາະ ແຕ່ວ່າຄິດໄວ້ຊື່ຍັງບໍ່ຖືກລະ ພີ່ນ້ອງແຟນລາຍການ. ກ່ອນຈາກກັນກໍຝາກໄວ້ຕື່ມເດີ ພີ່ນ້ອງແຟນລາຍການເນາະ ນ້ຳດື່ມລົງມາຄຳເນາະ ຢູ່ຄູ່ກັບສັງຄົມລາວ ຢູ່ຄູ່ກັບຄົນລາວ ສັງຄົມລາວເຮົານີ້ແຫຼະ. ນ້ຳດື່ມລົງມາຄຳກໍເປັນນ້ຳດື່ມຂອງຄົນລາວ ແຕ່ໄດ້ມາດຕະຖານສາກົນເນາະ ມີມາດຕະຖານ ISO 22000 ດ້ານອາຫານ ແລະ ເຄື່ອງດື່ມ ເວີຊັນ 2018 ເນາະ. ນ້ຳດື່ມລົງມາຄຳກໍເປັນນ້ຳດື່ມທີ່ໄດ້ມາດຕະຖານຄົບຖ້ວນທຸກດ້ານວ່າຊັ້ນຊະ ທັງມາດຕະຖານແຫ່ງຊາດລາວກໍໄດ້ ມາດຕະຖານ ກ ອຢ ນະ ອັນນີ້ກໍແຮ່ງໄດ້ຢູ່ແລ້ວເນາະ ຈົດທະບຽນທາງຊັບສິນທາງປັນຍາ ເປັນນ້ຳດື່ມລາວທີ່ລາຄາບໍ່ແພງເນາະ. ແລ້ວກໍຂອບອົກຂອບໃຈຕະຫຼອດປີ ຕະຫຼອດ 1 ປີຜ່ານມາ ທີ່ວ່າມີນັກແຟນລາຍການໄດ້ອຸປະຖຳຄ້ຳຊູນ້ຳດື່ມລົງມາຄຳ ຈົນມາເຖິງປັດຈຸບັນນີ້ ກໍຖືວ່າຫຼາຍຄົນກໍຖືວ່າໄດ້ນິຍົມຊົມຊອບ ຫຼາຍຄົນກໍໄດ້ມີຄວາມຄິດຄວາມເຫັນມາ ຖືວ່າຫຼາຍຄົນກໍຫັນມາຊົມໃຊ້ນ້ຳດື່ມລົງມາຄຳຫຼາຍຂຶ້ນເນາະ. ຂອບອົກຂອບໃຈໃນປີ 2022 ຜ່ານມາກໍນ້ຳດື່ມລົງມາຄຳເອງກໍບໍ່ມີຫຍັງທີ່ຈະມອບໃຫ້ມີນັກແຟນລາຍການ ມີແຕ່ວ່າຜູ້ໃດທີ່ຊົມໃຊ້ ຜູ້ໃດທີ່ເປັນສາຂານ້ຳດື່ມລົງມາຄຳ ເປັນສາຂາ ເປັນໜ່ວຍຮ້ານຄ້າໃຫຍ່ເນາະ ລົງມາຄຳ ເນື່ອງໃນໂອກາດພຸ້ນແຫຼະ ປີໃໝ່ກຸດຈີນພຸ້ນແຫຼະເນາະ ເຈົ້າຂອງເພິ່ນ ເຈົ້າຂອງໂຮງງານເພິ່ນ ຄືເຮຍເກຍ ອູສິດທິເດດເນາະ ເພິ່ນຈະມີເຂົ້າຕົ້ມເຂົ້າໜົມສົ່ງໃຫ້ບັນດາຮ້ານ ບັນດາຕົວແທນຈຳໜ່າຍທີ່ເປັນຮ້ານໃຫຍ່ໆ ທີ່ວ່າຢູ່ຄູ່ກັບໂຮງງານນ້ຳດື່ມລົງມາຄຳເປັນຕົ້ນມາ. ແກ້ວຈ້ອຍກໍໄດ້ເຂົ້າມາມີສ່ວນຮ່ວມ ມີສ່ວນໜຶ່ງວ່າຊັ້ນຊະ ມີສ່ວນນີ້ແຫຼະ ເອົາມາຈຳໜ່າຍແຈກຈ່າຍໃຫ້ມີນັກແຟນລາຍການ ໃຫ້ພໍ່ແມ່ພີ່ນ້ອງປະຊາຊົນໄດ້ດື່ມໄດ້ຊົມໃຊ້ນ້ຳດື່ມລົງມາຄຳ ບໍ່ວ່າທ່ານຈະມີງານບຸນງານແຕ່ງ ງານພົບປະສັງສັນ ງານຂຶ້ນເຮືອນໃໝ່ ໃສ່ສີ່ແພັກກະເບື້ອງງາມ ກໍຢ່າລືມ ງານສະເຫຼີມສະຫຼອງຂອງທ່ານ ຢ່າລືມເລືອກໃຊ້ນ້ຳດື່ມລົງມາຄຳ ທ່ານຈະບໍ່ຜິດຫວັງ. ນ້ຳດື່ມລົງມາຄຳມີມາດຕະຖານເນາະ ຄ່ານ້ຳກໍຖືວ່າ 6.5 ຫາ 8.5 ຖືວ່າເປັນຄ່ານ້ຳທີ່ຖືກເໝາະສົມທີ່ສຸດເນາະ ມາດຕະຖານທີ່ສຸດຕົວນີ້ເນາະ. ສຳລັບຝາກໄວ້ຕື່ມເນາະ ນ້ຳດື່ມລົງມາຄຳ ສາຂາຢູ່ນະຄອນຫຼວງວຽງຈັນ ກໍແມ່ນສາຂາເພິ່ນມາເປີດໃໝ່ຢູ່ບ້ານຄຳສະຫວາດເນາະ ບ້ານຄຳສະຫວາດ ຢູ່ແປະບ້ານນ້ອຍຊຽງດາເນາະ ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ. ໄປບໍ່ຮອດ ຈອດບໍ່ເຖິງ ບໍ່ຮູ້ບ່ອນບໍ່ຮູ້ທີ່ ຍັງແກ້ວຈ້ອຍບອກສ່ຳນີ້ກໍຈື່ບໍ່ໄດ້ ກໍຢ່າລືມເນາະ ຢາກສອບຖາມກໍໂທຫາແກ້ວຈ້ອຍກໍໄດ້ 989089 ທີ່ເບີໂທຂຶ້ນໜ້າຈໍນີ້ ສາມາດສອບຖາມໄດ້ເລີຍ ກ່ຽວກັບນ້ຳດື່ມລົງມາຄຳເນາະ. ທຸກຂະໜາດເນາະ ຫ້າຂະໜາດນີ້ ລາຄາບໍ່ກາຍ 20,000 ກີບ ເປັນຫຍັງເໝືອນກັນ ຊື້ນຳແກ້ວຈ້ອຍບໍ່ກາຍ 20,000 ກີບເນາະ ຊື້ນຳສາຂາກໍບໍ່ຮອດ 20,000 ສະນັ້ນຈຶ່ງວ່າເໝາະສົມເນາະ ຈະເອົາໄວ້ດື່ມໃນຄົວເຮືອນ ເອົາໄວ້ດື່ມໃນຄົວເຮືອນ ເອົາໄວ້ດື່ມໄວ້ຊົມໃຊ້ ຕຸກໃຫຍ່ກໍມີເນາະ 18 ລິດ 20 ລິດກໍມີເນາະ ມີນັກບໍລິການ ລາຄາກໍບໍ່ແພງເນາະ ລາຄາກໍບໍ່ໄດ້ແພງ. ສະນັ້ນຈຶ່ງວ່າຢ່າລືມເນາະ ອຸດໜູນກັນໄດ້ນຳ ນ້ຳດື່ມລົງມາຄຳ ເປັນຜະລິດຕະພັນຂອງຄົນລາວເຮົາ ແລ້ວກໍບໍ່ວ່າຈະເປັນຂອງນ້ຳດື່ມລົງມາຄຳເນາະ ຜະລິດຕະພັນອື່ນໆທີ່ຄົນລາວເຮົາຜະລິດໄດ້ ກໍຊ່ວຍກັນຊົມໃຊ້ ຊ່ວຍກັນກິນ ຊ່ວຍກັນດື່ມເນາະ ເພື່ອໃຫ້ເສດຖະກິດລາວຈະໄດ້ເຂັ້ມແຂງ ຊ່ວຍໆກັນອີ່ຫຼີ ມີນັກແຟນລາຍການ ເພາະວ່າເສດຖະກິດເຮົາເຟີ້ຫຼາຍເນາະ ເງິນເຮົາເຟີ້ຫຼາຍ. ສຳລັບມື້ນີ້ແກ້ວຈ້ອຍພ້ອມທີມງານກໍຕ້ອງລາມີນັກແຟນລາຍການໄປກ່ອນ ພົບກັນໃໝ່ໃນໂອກາດໜ້າ ປີໜ້າພຸ້ນລະຈັ່ງພົບກັນໃໝ່ເນາະ ກໍເປັນປີໜ້າລະ ດຽວນີ້ກໍວັນທີ 1 ເດືອນ 1 ລະ ປັດຈຸບັນນີ້. ຂໍອວຍໄຊໃຫ້ພອນໃຫ້ພີ່ນ້ອງແຟນລາຍການໝົດທຸກທ່ານທີ່ຕິດຕາມລາຍການ ແລະກະເປັນຜູ້ຕິດຕາມທາງຊ່ອງຢູທູບແກ້ວຈ້ອຍເນາະ. ປັດຈຸບັນກໍມີ 1000 ກວ່າຄົນທີ່ຊັບສະຄຣາຍເນາະ ຊ່ອງແກ້ວຈ້ອຍແຊນແນວ ຫຼື KV ແກ້ວຈ້ອຍແຊນແນວນີ້ເນາະ. ພີ່ນ້ອງແຟນລາຍການ ຜູ້ໃດຍັງບໍ່ຕິດຕາມກໍຢ່າລືມເຂົ້າໄປຕິດຕາມກັນຕື່ມເນາະ. ນອກນັ້ນກໍຍັງມີຊ່ອງທາງຕິກຕັອກເນາະ ມີຕິກຕັອກ ແລ້ວກໍມີທາງອິນສະຕາແກຣມ ແລ້ວກໍທາງອື່ນໆເນາະ ທີ່ວ່າທາງທຸກແພລດຟອມທີ່ເຂົາເຈົ້ານິຍົມໃຊ້ ແກ້ວຈ້ອຍກໍພະຍາຍາມມີສ່ວນຮ່ວມເນາະກັບທຸກຄົນ. ສຳລັບມື້ນີ້ຂໍໃຫ້ທຸກຄົນຢ່າເຈັບຢ່າຈົນ ຢ່າສາລະວົນຫົວໃຈ ຂໍໃຫ້ທຸກຄົນມີເງິນມີຄຳ ລ່ຳໆລວຍໆກັນທຸກຄົນສູ່ຄົນສູ່ຄົນ. ຢ່າລືມຕິດຕາມແກ້ວຈ້ອຍ ໃຫ້ກຳລັງໃຈກັນຕື່ມຕໍ່ໄປເນາະ ພີ່ນ້ອງແຟນລາຍການ. ຄິດວ່າປີ 2023 ຈະພະຍາຍາມປັບປຸງລາຍການໃຫ້ມີສີສັນ ໃຫ້ມີຫຼາກຫຼາຍເນື້ອຫາສາລະຂຶ້ນໄປຕື່ມອີກເນາະ. ຢ່າລືມຕິດຕາມກັນໄປເລື້ອຍໆເນາະ. ສຳລັບມື້ນີ້ແກ້ວຈ້ອຍຂໍລາພີ່ນ້ອງແຟນລາຍການໄປກ່ອນ. ຂອບໃຈຫຼາຍໆ. Thank you for watching and see you next time. 再见 ບາຍບາຍ. ບໍ່ເຊົາ ລາວຈີນຮ່ວມແຮງກັນເຂົ້າ ຕາມສອງພັກເຮົາກ້າວລຳສອງ.